ະແໜກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ໃນວັນທີ 6 ມີນາ 2025 ທີ່ໜ້າຕະຫຼາດທົ່ງພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ, ນຳໂດຍທ່ານນາງ ໄຊນະລອນ ຈຸນດາລາ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ພ້ອມດ້ວຍຄະນະທີ່ກ່ຽວຂ້ອງ ໄດ້ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຂົງເຂດອຸດສາຫະກຳ ແລະ ການຄ້າໃນນະຄອນຫຼວງວຽງຈັນ ໃຫ້ເປັນຄວາມຮັບຜິດຊອບຂອງທຸກພາກສ່ວນ, ມີຄວາມຈຳເປັນ ແລະ ຮີບດ່ວນ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນໃນປີ 2025 ໃຫ້ເປັນຂະບວນການຟົດຟື້ນ. ທ່ານ ມະໂນສັກ ໄຊສິລິກຸນ ຮອງຫົວໜ້າຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກ່າວວ່າ, ທັງນີ້ກໍເພື່ອອີງຕາມແຈ້ງການສະບັບເລກທີ 0305/ພອຄ.ນວ ຄພນ ລົງວັນທີ 19 ກຸມພາ 2025 ແຈ້ງການເຖິງທ່ານຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງ ເກົ້າຕົວເມືອງໃນນະຄອນຫຼວງວຽງຈັນ, ຜູ້ອຳນວຍການບໍລິສັດຂາອອກຂາເຂົ້າ, ໂຮງງານ, ໂຮງຊ່າງຫັດຖະກຳ, ສູນການຄ້າ, ຮ້ານສັບພະສິນຄ້າ, ຮ້ານຊຸບເປີມາກ, ມິນິມາກ, ເຈົ້າຂອງຕະຫຼາດ, ຄະນະຈັດສັນຕະຫຼາດ, ພ້ອມດ້ວຍຜູ້ປະກອບການຮ້ານຄ້າຂາຍຍົກຂາຍຍ່ອຍທົ່ວນະຄອນຫຼວງວຽງຈັນ ເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກແຕ່ລະຂັ້ນ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນ. ຈຸດປະສົງທີ່ພວກເຮົາລົງມາມື້ນີ້ແມ່ນເພື່ອສືບຕໍ່ຈັດຕັ້ງປະຕິບັດວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເນາະ ຕາມຂໍ້ຕົກລົງ 1184 ຂອງທ່ານເຈົ້າຄອງນະຄອນຫຼວງວຽງຈັນ ແລະ ອີງໃສ່ອັນແຈ້ງການຂອງພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ສະບັບເລກທີ 0305/ພອຄນວ ຄພນ ເນາະ ລົງວັນທີ 19 ກຸມພາ 2025 ເນາະ ວ່າດ້ວຍການເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຕ້ອນຮັບກອງປະຊຸມໃຫຍ່ຂອງພັກເນາະ ແຕ່ລະຂັ້ນເນາະ ຕິດພັນກັບການສະເຫຼີມສະຫຼອງ 3 ວັນປະຫວັດສາດທົ່ວນະຄອນຫຼວງວຽງຈັນເນາະ. ພະແນກອຸດສາຫະກຳການຄ້າພວກເຮົາເນາະ ກໍໄດ້ລົງມາສົມທົບກັບຫ້ອງການອຸດສາຫະກຳການຄ້າເມືອງເນາະ ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ເສັ້ນທາງຕ່າງໆເນາະ ໂດຍສະເພາະແມ່ນເສັ້ນທາງສາຍຫຼັກຂອງນະຄອນຫຼວງວຽງຈັນເນາະ ໂດຍພວກເຮົາກໍໄດ້ມີອອກແຈ້ງການເນາະ ໃຫ້ທາງຫ້ອງການອຸດສາຫະກຳການຄ້າເມືອງນີ້ ສົມທົບກັບຄະນະສະເພາະກິດ ແລະກະອົງການປົກຄອງບ້ານເນາະ ລົງຈັດສັນຄວາມບໍ່ເປັນລະບຽບຮຽບຮ້ອຍເນາະ ຊີ້ນຳບັນດາຫົວໜ່ວຍທຸລະກິດຜູ້ປະກອບການຫັ້ນແຫຼະເນາະ ຫ້າງຮ້ານຕ່າງໆເນາະ ໃຫ້ຮີບຮ້ອນຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ໃຫ້ມີຄວາມຈົບງາມ ແລະ ເປັນລະບຽບຮຽບຮ້ອຍເນາະ ບໍ່ອະນຸຍາດໃຫ້ຊາວຄ້າຂາຍເຄື່ອນທີ່ນີ້ເນາະ ມາຕັ້ງລໍ້ ຫຼືວ່າລົດຂາຍເຄື່ອງຊະຊາຍເນາະ ໃຫ້ເຂົ້າໄປຂາຍຢູ່ບ່ອນທີ່ໄດ້ຮັບອະນຸຍາດຫັ້ນແຫຼະເນາະ. ແລ້ວພວກເຮົາກໍໄດ້ສົມທົບລົງພາກັນມາການແກ້ໄຂດ້ວຍຮູບການເນາະ ຖ້າມີການພົບເຫັນກໍຈະໄດ້ມີການກ່າວເຕືອນເນາະ ປັບໃໝ ແລ້ວກໍນຳໃຊ້ມາດຕະການທີ່ກ່ຽວຂ້ອງເນາະ ໃຫ້ຜູ້ກ່ຽວໄດ້ຢຸດເຊົາແລ້ວເນາະ ເພາະວ່າໄລຍະຜ່ານມາກໍຄະນະສະເພາະກິດຂັ້ນເມືອງກໍໄດ້ມີການລົງມາກ່າວເຕືອນ ແລະ ເຮັດບົດບັນທຶກຫຼາຍຄັ້ງແລ້ວເນາະ. ອັນນີ້ພວກເຮົາກໍໄດ້ລົງມາເພື່ອແນະນຳ ແລ້ວກໍຈັດສັນຕື່ມເນາະ ໃຫ້ມີຄວາມເປັນລະບຽບຮຽບຮ້ອຍເນາະ ແລ້ວກໍສອງເນາະ ທາງແຈ້ງການຂອງພະແນກອຸດສາຫະກຳການຄ້າພວກເຮົາກໍໄດ້ແຈ້ງເຖິງບັນດາຜູ້ອຳນວຍການເນາະ ບໍລິສັດຂາເຂົ້າຂາອອກ, ສູນການຄ້າ, ຮ້ານສັບພະສິນຄ້າ, ຊຸບເປີມາເກັດ, ເຈົ້າຂອງຕະຫຼາດຕ່າງໆເນາະ ທົ່ວນະຄອນຫຼວງ ໃຫ້ເອົາໃຈໃສ່ຈັດສັນສະຖານທີ່ປະກອບການຂອງຕົນເອງແລ້ວເນາະ ໃຫ້ມີຄວາມເປັນລະບຽບຮຽບຮ້ອຍ ແລະ ຈົບງາມເນາະ ໂດຍໜຶ່ງລະແມ່ນໃຫ້ອະນາໄມສະຖານທີ່ໃຫ້ມີຄວາມສະອາດຈົບງາມເນາະ ພ້ອມທັງອອບຮອບອາຄານ ຫຼື ບໍລິເວນສະຖານທີ່ຂອງຕົນຫັ້ນແຫຼະເນາະ ມອບຄວາມຮັບຜິດຊອບໃຫ້ອະນາໄມບໍລິເວນຮ້ານຂອງຕົນ ແລະ ແຄມທາງແລ້ວເນາະ ໜ້າສະຖານທີ່ຂອງຜູ້ປະກອບການຕົນເນາະ ຄືດັ່ງທ່ານເຫັນນີ້ແຫຼະເນາະ. ສອງເນາະ ການຈັດສັນການບໍລິການຄ້າຂາຍນີ້ ບໍ່ອະນຸຍາດໃຫ້ເອົາອຸປະກອນເນາະ ເຄື່ອງອຸປະໂພກບໍລິໂພກມາວາງຢູ່ຕາມແຄມທາງ ທາງໃຫຍ່ເນາະ ເສັ້ນທາງທີ່ເປັນການກີດຂວາງການສັນຈອນເນາະ. ອັນນີ້ພວກເຮົາກໍໄດ້ມີການຕິດຕາມກວດກາຢ່າງເຂັ້ມງວດຫັ້ນແຫຼະເນາະ ພົບເຫັນແລ້ວພວກເຮົາກໍໄດ້ລົງແກ້ໄຂທັນທີເລີຍເນາະ. ສາມ ລະແມ່ນໃຫ້ມີການປະດັບປະດາເນາະ ຕິດທຸງຊາດເນາະ ທຸງທິວ ຫຼື ດອກໄຟ ເພື່ອເປັນຂະບວນການເນາະ ແລະ ໃຫ້ມີຄວາມຈົບງາມ ໂຕໃດເກົ່າ ຈີກຂາດ ແລະ ເປ່ເພ ໃຫ້ຮີບເອົາອອກເນາະ ເພື່ອເປັນການໃຫ້ເລີ່ມຈັດຕັ້ງປະຕິບັດເນາະ ແຕ່ວັນທີ 28 ກຸມພາ 2025 ເນາະ ເຊິ່ງພວກເຮົາກໍໄດ້ມີແຈ້ງການອອກໄປແລ້ວເນາະ ມີແຕ່ວ່າບັດນີ້ພວກເຮົາລົງຕິດຕາມຊຸກຍູ້ຕື່ມເນາະ ໂດຍສົມທົບກັບຫ້ອງການອຸດສາຫະກຳການຄ້າເມືອງເນາະ ພວກເຮົາຈະຕິດຕາມໄປຕະຫຼອດຫັ້ນເນາະ ແຕ່ລະເມືອງຫັ້ນເນາະ ເພື່ອໃຫ້ມີຄວາມເປັນລະບຽບຮຽບຮ້ອຍຫັ້ນແຫຼະເນາະ ຂອບໃຈເນາະ. ການລົງຄັ້ງນີ້ຍັງໄດ້ເຮັດບົດບັນທຶກກ່າວເຕືອນກັບບັນດາຮ້ານຄ້າທີ່ໄດ້ລະເມີດແຈ້ງການດັ່ງກ່າວ. ພ້ອມນັ້ນ, ທ່ານຮອງຫົວໜ້າຂະແໜງຍັງໄດ້ສະແດງຄວາມຊົມເຊີຍເຈົ້າໜ້າທີ່ກວດກາການຄ້າ ແລະ ບັນດາພໍ່ຄ້າຊາວຂາຍທີ່ໄດ້ໃຫ້ຄວາມຮ່ວມມືຈັດສັນຄວາມເປັນລະບຽບຮຽບຮ້ອຍຂອງການຄ້າຂາຍ ແລະ ໃນຕໍ່ໜ້ານີ້ ເຈົ້າໜ້າທີ່ຂອງພວກເຮົາກໍສືບຕໍ່ເອົາໃຈໃສ່ ເພີ່ມທະວີໃນການຕິດຕາມ ແລະ ວາງມາດຕະການທີ່ເໝາະສົມເດັດຂາດ, ແນໃສ່ເພີ່ມທະວີການສ້າງຂະບວນການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງພັກໃນແຕ່ລະຂັ້ນ, ຕິດພັນກັບການສະເຫຼີມສະຫຼອງສາມັນປະຫວັດສາດທົ່ວນະຄອນຫຼວງວຽງຈັນ.